ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ພີ່ນ້ອງຍັງຈື່ໄດ້ບໍ່ ໃນຄລິບກ່ອນທີ່ວ່າທາງທີມງານໄດ້ລົງໄປມອບອຸປະກອນການປຶ້ມແບບຮຽນ ຫຼືວ່າສະໝຸດການສິດສອນຢູ່ທີ່ໂຮງຮຽນປະຖົມແສງຈະເລີນ 1. ໃນຄັ້ງນັ້ນລະແມ່ນໄດ້ມອບເປັນປຶ້ມແບບຮຽນຊັ້ນ ປ.3 ແຕ່ວ່າທາງຄຸນຄູ ຫຼືວ່ານາຍຄູເພິ່ນຂໍມາເປັນປຶ້ມແບບຮຽນຂອງຊັ້ນ ປ.5 ຕື່ມອີກ 20 ຫົວ ກໍຄືມີຄະນິດສາດ 10 ຫົວ ແລ້ວກະພາສາລາວ 10 ຫົວ. ຫຼັງຈາກນັ້ນເນາະ ທີມງານກະໄດ້ງົບປະມານມາຈາກພີ່ນ້ອງຝັ່ງໄທ ເພິ່ນເບິ່ງຄລິບນັ້ນແລ້ວເພິ່ນກະໄດ້ຊ່ວຍມາ ກໍຄື 500 ບາດ ຈາກພີ່ວິລາທາງຝັ່ງໄທ ແລະກະອີກຄົນໜຶ່ງກໍຄື FC ຈາກອາເມລິກາ ກໍຄືຈາກຮາວາຍເນາະ ກໍຄືອ້າຍຕ້ອມ ເພິ່ນກໍໄດ້ຊ່ວຍມາ 100 ຫຼຽນພີ່ນ້ອງ. ເງິນ FC ໄທນີ້ກໍຄື 500 ບາດ ກໍຈະໄດ້ຢູ່ 335,000 ແລ້ວກໍເງິນ 100 ຫຼຽນຈາກອາເມລິກາຈະໄດ້ຢູ່ 2,151,000 ເຊິ່ງໄດ້ໄປຊື້ປຶ້ມ ກໍຄື 1,360,000 ແລ້ວກໍຄ່າຝາກມາພີ້ກໍຄື 35,000 ແລ້ວກໍໄດ້ນຳເງິນມາຊື້ຂະໜົມ ແລ້ວກະອຸປະກອນການຮຽນອີກເນາະ ທີ່ຈະມາໃຫ້ນ້ອງໆນັກຮຽນໂຮງຮຽນປະຖົມບ້ານແສງຈະເລີນ 2 ຫຼືວ່າບ້ານໜອງທີ. ມື້ນີ້ທາງທີມງານແມ່ນໄດ້ມາຮ່ວມງານໃນການມອບໂຄງຫຼັງຄາທີ່ວ່າພາກສ່ວນຂອງທະນາຄານເພິ່ນໄດ້ຊ່ວຍມານະພີ່ນ້ອງ ກະເລີຍວ່າຈະນຳມາມອບໃນມື້ນີ້ພ້ອມ ກະໄດ້ໄປຊື້ຢູ່ປຶ້ມ ແລະ ຂະໜົມໃນມື້ນີ້ແມ່ນ 1,130,000 ຫຼືວ່າຈ່າຍເກີນໄປໜ້ອຍໜຶ່ງເນາະມື້ນີ້ ກະລວມເປັນເງິນທັງໝົດທີ່ວ່າໄດ້ຈ່າຍໄປກໍຄື 2,525,000 ກີບ ເປັນເງິນ 100 ຫຼຽນກັບ 500 ບາດ ນີ້ແຫຼະພີ່ນ້ອງ. ຕອນນີ້ກະໄດ້ຈັດຕຽມເປັນທີ່ຮຽບຮ້ອຍແລ້ວເນາະ ນີ້ຂະໜົມ ແລ້ວກະປຶ້ມແບບຮຽນ ມີປຶ້ມເນາະ ແລ້ວກະມີບິກກັບໜຶ່ງ ແລ້ວກະມີປຶ້ມແບບຮຽນນີ້ເນາະ ແລ້ວກະມີຂະໜົມພີ່ນ້ອງ ຂະໜົມສີ່ກັບເນາະ ແລ້ວກະມີນົມປະມານ 10 ກວ່າແພັກເນາະ. ໄປ ເອົາຂຶ້ນໂຕະແລ້ວເຮົາກະຊິຈັດເລີຍ. ຖົງຢາງ ຖົງຢາງເຂົາຄືໃສ່ຫັ້ນໃນຫັ້ນແຫຼະ. ອັນແບບສີບໍ່? ແມ່ນ ສັບສີກັນກໍໄດ້. ອັນນີ້ນີ້ມັນມີສອງສີເດ້ ມີສອງສີ. ຂະໜົມຊິໄດ້ໃຫ້ສອງອັນເນາະ ແລ້ວກໍນົມອັນໜຶ່ງ. ມີໃສ່ອັນດຽວ ມີໃສ່ອັນໜຶ່ງ ມີໃສ່ອັນໜຶ່ງ ມີ ແລ້ວກໍບິກໃສ່ອັນໜຶ່ງ. ເດັກນ້ອຍຍັງບໍ່ເຫັນບໍ່ເນາະ ຄືຊິຕື່ນເຕັ້ນຢູ່ບໍ່? ບໍ່ ແຕ່ກໍແນມໆຢູ່ໄດ້ແຫຼະ. ມັນກ່ອນ. ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີ. ອັນອີ່ຫຼ້າຢູ່ຫ້ອງ ປໍໃດລູກ? ປໍ 1. ປໍ 1 ເຈົ້າຊື່ຫຍັງ? ຊື່ມາລີ. ຊື່ມາລີ. ເຈົ້າເຫັນບໍ່ ເພິ່ນກຳລັງເຮັດຫຍັງຢູ່? ເຫັນບໍ່ເດັກ? ເຫັນ. ໄອ້ທີ່ເພິ່ນເຮັດຫຍັງຫັ້ນນະ? ເຫັນບໍ່? ຢາກເອົາບໍ່ຂະໜົມ? ຢາກເອົາ. ເຫັນບໍ່? ຊິຕັ້ງໃຈຮຽນບໍ່ ຄັນໄດ້ຂະໜົມ ໄດ້ອຸປະກອນການຮຽນ? ໂດຍ ລະວ່າ ມື້ນີ້ຫັ້ນມາແຕ່ຈັກໂມງມື້ນີ້? ມາແຕ່ຈັກໂມງມື້ນີ້? ມາແຕ່ເຊົ້າແມ່ນບໍ່? ເພາະວ່າ ວ່າຊິມີງານແຕ່ເຊົ້າເນາະ. ປ້າໂທ້ ໃຜແດ່ຢາກໄດ້ຂະໜົມ? ໃຜແດ່ຢາກໄດ້ຂະໜົມ? ໃຜຢາກໄດ້ຂະໜົມ? ມີແຕ່ຜູ້ຢາກໄດ້ເນາະ. ຊິເອົາບໍ່? ຊິເອົາບໍ່? ເພິ່ນຊິໃຫ້ນະ. ຜູ້ໃດຢາກໄດ້ລະຕັ້ງໃຈຮຽນເດີ. ຜູ້ໃດຮ້ອງເພງໄດ້ກະເອົາຮ້ອງເພງມື້ນີ້ຫັ້ນ. ໂທ້ ມາຄົບເບິດທຸກຄົນບໍ່? ມີແຕ່ຜູ້ຢາກໄດ້ເນາະ ຂະໜົມນີ້ເນາະ. ໂອ້ ຕັ້ງໃຈຮຽນເດີ ຄັນຢາກໄດ້ຂະໜົມເດີ. ວ່າ ຮະ? ໃຜຕັ້ງໃຈຮຽນ? ໂອ້ ຕັ້ງໃຈຮຽນຫຼາຍກວ່າໝູ່. ໂອ້ຍ ລາວລະຊິໄດ້ຂະໜົມຫຼາຍກວ່າໝູ່ຊັ້ນນະ. ດີໃຈບໍ່ທຸກຄົນ? ດີໃຈບໍ່? ຖ້າຈັກໜ້ອຍເດີຊັ້ນເດີ ຢູ່ເປັນລະບຽບເດີ. ຈັກໜ້ອຍເພິ່ນແລ້ວວຽກແລ້ວ ເພິ່ນກໍຈັ່ງຊິແຈກຂະໜົມ ແຈກອຸປະກອນການຮຽນໃຫ້ພວກລູກໆເດີ. ໂອ້ຍ ມີແຕ່ຜູ້ຈົບໆເນາະ. ອັນນີ້ມີທັງອັນ ປ.1 ອັນອະນຸບານຮອດໄດ໋ລູກ? ຫ້ອງຫຍັງ? ປ.3 ບໍ່? ຮອດ ປ.4 ອໍ ຮອດ ປ.4 ເນາະ. ມີແຕ່ອະນຸບານຮອດ ປ.1 ປ.2 ປ.3 ປ.4 ແມ່ນບໍ່? ໃນຫັ້ນເພິ່ນສົ່ງໃຫ້ກໍຄື 58 ຄົນເນາະພີ່ນ້ອງ. ກໍໜ້າຈະມາຄົບຢູ່ເນາະນີ້ ຫຼາຍເຕີບ. ພາກັນຫຼິ້ນຖ້າເດີ ເບິ່ງນ້ອງໃຫ້ແມ່ແດ່ເດີ. ຈັກໜ້ອຍເພິ່ນແລ້ວວຽກເພິ່ນແຈກໃຫ້. ນີ້ກໍຊິປະມານນີ້ເນາະພີ່ນ້ອງ ຕົວທີ່ເຮົາຈະແຈກໃຫ້ນ້ອງໆເນາະ. ນີ້ ຖົງໜຶ່ງກໍຈະມີປຶ້ມສອງຫົວ ແລ້ວກໍມີຂະໜົມສອງຫໍ່ ແລ້ວກໍມີໝີ່ຫໍ່ໜຶ່ງເນາະ ແລ້ວກໍມີນົມ ແລ້ວກໍມີບິກກ້ານໜຶ່ງເນາະ. ກໍຊິໄດ້ຢູ່ປະມານຫົກເຈັດຢ່າງເນາະຕໍ່ຖົງ. ນົມກ່ອງດຽວ ນົມໃສ່ກ່ອງດຽວເດ້. ອັນນີ້ກໍຄືຂະໜົມ ແລ້ວກະອຸປະກອນການຮຽນເນາະ ແລ້ວກະມີນົມມີໝີ່ພີ່ນ້ອງ ກໍຄືຈັດແລ້ວລຽບຮ້ອຍແລ້ວເນາະ. ນີ້ມີຂະໜົມເນາະ ແລ້ວກະເປັນແບບຮຽນ 20 ຫົວພີ່ນ້ອງ ຢ່າງລະ 10 ຫົວເນາະ ໂຄສະນາຂອງວິຊາ. ນີ້ຂອງອະນຸບານ ອັນນີ້ກໍຂອງປະຖົມເນາະ ຂອງປະຖົມຈະມີປຶ້ມເນາະ ສ່ວນຂອງອະນຸບານຈະມີແຕ່ພວກຂະໜົມ ເພາະວ່າອະນຸບານບໍ່ໄດ້ໃສ່ພີ່ນ້ອງ. ເອົາ ລຽກເຂົ້າມາ ລຽກທາງໜ້າເນາະ ເອົາເຂົ້າມາລູກ ລຽກເຂົ້າມາທາງໜ້າລູກ. ເອົາ ຈະລຽກເຂົ້າໄປເລີຍເນາະ. ຢ່າໄປຢູ່ແຕ່ທາງໜ້າ ຢ້ານບໍ່ໄດ້ກ່ອນ. ທຸກຄົນນັ້ນແຫຼະ ທຸກຄົນແຫຼະ. ອັນປະທານແຕ່ລະທ່ານເນາະ ເພິ່ນຢາກບອກ ໂລດນະ. ອຸ້ຍ ໄດ້ຄົບເດີ ຕອນນີ້ ສະເລ່ຍຄັ້ງນີ້ແລ້ວ ສະເລ່ຍຄັ້ງນີ້ ວ່າເພິ່ນແທັກມາແລ້ວ. ເອົາ ກັບພາກສ່ວນອື່ນນີ້ ພະຍາຍາມຍິງນີ້ກໍໃຫຍ່ໄດ້ໄໝ? ກໍເຂົ້າໄປ ໃຫຍ່ກັນຫຼາຍໆຄົນ ໃຫຍ່ຟາກນັ້ນເດ້ ພັນກັນ ຂະຫຍາຍກັນເລີຍ. ຂະຫຍາຍເລີຍ. ໃຈຮ້ອນໄດ໋ເນາະ ໃຈຮ້ອນ ໃຈຮ້ອນເຮົາຢູ່ບໍ່? ແນມຢູ່ ຮອດຢູ່ ວັນນີ້ຈະກາງບໍ່ໄດ້ເດ້ ນີ້ ໄມເພິ່ນນີ້ປິດແລ້ວບໍ່ນີ້? ສຳລັບຂອງຂວັນທີ່ຕຽມມາໃຫ້ນ້ອງໆນັກຮຽນໃນມື້ນີ້ ກະຕຽມມາຕາມຈຳນວນທີ່ນາຍຄູສົ່ງໃຫ້ ທັງໝົດກໍຄື 58 ຄົນ. ໃນນີ້ມີປະຖົມ 35 ຄົນ ແລ້ວກະອະນຸບານແມ່ນ 23 ຄົນ. ແຕ່ວ່ານັກຮຽນຄືຊິມາບໍ່ຄົບ ເພາະວ່າຂອງຍັງເຫຼືອຫຼາຍເລີຍ. ຊີວິດເກີດມາ ມີຄ່າເໝືອນກັນທຸກຄົນ ຖານະມັ່ງມີຍາກຈົນ. ພີ່ອີຫຼ້າ ມາທາງໜ້າເລີຍ ມາພ້ອມກັນແລ້ວກໍຢືນເລີຍກໍໄດ້. ເລີ່ມຈາກ ນ້ອງເອີຍ ນ້ອງເອີຍ ແຕ່ ຕົ້ນທຶນມາບໍ່ເທົ່າກັນ ຄຸນຄ່າຄວາມເປັນຄົນນັ້ນ ສຳຄັນຄວາມງາມນ້ຳໃຈ ລິຂິດຂີດໄວ້ ມີໃຜຢາກເກີດມາຈົນ ໂຊກດີໄດ້ເກີດເປັນຄົນ ດີ້ນລົນສູ້ຊີວິດໄປ ສອງມືສອງຂາ ມີຫູມີຕາ ມີລົມຫາຍໃຈ ຊີວິດເລືອກເກີດບໍ່ໄດ້ ຕ່າງມີຈຸດໝາຍປາຍຝັນທຸກຄົນ ຄົນຍອມຮັກຄົນ ອຸທິດຕົນຍອມເສຍສະຫຼະ ສ່ວນສູ້ຜູ້ທີ່ດ້ອຍກວ່າ ໃຫ້ຄວາມເມດຕາເປັນບຸນກຸສົນ ເດັກນ້ອຍ ເອົາ ການຂາມອບກໍຊິເປັນຫຍັງແດ່ເນາະ ແລ້ວກໍມອບນຳກັນແຫຼະ ເດີ. ອັນນີ້ແມ່ນປຶ້ມທີ່ມອບໃຫ້ແສງຈະເລີນ ແສງຈະເລີນ 1 ເນາະ ໂດຍ ຄະນິດສາດ ປ.5 ກັບພາສາລາວ ປ.5. ຖ່າຍຮູບ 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 ຖ່າຍແລ້ວບໍ່? ເອົາ ຕົວນີ້ກໍເຈົ້າຂອງ ເອົາມາ ເຈົ້າຂອງ ເອົາມາ ມາ ເຈົ້າມາບັດນີ້ ອຸ້ມໜັກຢູ່ບັດນີ້. ສົ່ງມາຢົດໜຶ່ງນ້ຳໃຈ ຊ່ວຍເຫຼືອຊົນເຊື້ອເຮົາໄດ້ ສຸດແສນພູມໃຈເກີດຮ່ວມເຜົ່າພັນ. ສູ່ຜູ້ທີ່ດ້ອຍກວ່າ ໃຫ້ຄວາມເມດຕາເປັນບຸນກຸສົນ ເດັກດ້ອຍໂອກາດ ຍັງຂາດປັດໄຈຫຼາກລົ້ນ ເອື້ອອາທອນພວກເຂົາຈັກຫົນ ທ່ານກໍຄືຄົນປ່ຽມດ້ວຍນ້ຳໃຈ ຈະຢູ່ແດນໄກ ແຕ່ໃຈຜູກພັນບ້ານເຮົາ ເດັກນ້ອຍບ້ານນາປ່າເຂົາ ໂຮງຮຽນຫຼັງເກົ່າເຈົ້າເປັນຈັ່ງໃດ ຝາກຄຳຫ່ວງຫາ ສົ່ງມາຢົດໜຶ່ງນ້ຳໃຈ ຊ່ວຍເຫຼືອຊົນເຊື້ອເຮົາໄດ້ ສຸດແສນພູມໃຈ ເກີດຮ່ວມເຜົ່າພັນ. ກະຈົບໄປແລ້ວພີ່ນ້ອງ ສຳລັບການມອບອຸປະກອນການຮຽນ ແລ້ວກະປຶ້ມແບບຮຽນໃຫ້ໂຮງຮຽນທັງສອງໂຮງຮຽນ ກໍຄືວ່າໃຫ້ໂຮງຮຽນປະຖົມແສງຈະເລີນ 1 ກໍແມ່ນປຶ້ມແບບຮຽນພາສາລາວກັບຄະນິດສາດ 20 ຫົວ ຫຼືວ່າຢ່າງລະ 10 ຫົວນັ້ນເອງ ແລ້ວກໍມີອຸປະກອນການຮຽນພ້ອມດ້ວຍຂະໜົມໃຫ້ນ້ອງໆນັກຮຽນໂຮງຮຽນອະນຸບານ ແລ້ວກໍໂຮງຮຽນປະຖົມ ບ້ານແສງຈະເລີນ 2 ຫຼືວ່າບ້ານໜອງທີ ພໍດີວ່າມື້ນີ້ໄດ້ໄປງານຢູ່ທີ່ບ້ານໜອງທີ ກໍຖືໂອກາດນີ້ມອບໃນຄາວດຽວເລີຍ ເພາະວ່າທາງອຳນວຍການໂຮງຮຽນປະຖົມແສງຈະເລີນ 1 ເພິ່ນກໍມາ ແລ້ວກໍຄູອາຈານເພິ່ນກໍມາ ກໍເລີຍມອບບ່ອນນີ້ເລີຍ. ກະຂອບໃຈຜູ້ທີ່ວ່າໃຫ້ງົບປະມານມາ ເປັນຕົ້ນກໍຄື ອ້າຍຕ້ອມຢູ່ທີ່ເມກາ ເພິ່ນໃຫ້ມາ 100 ຫຼຽນ ແລ້ວກະມີພີ່ວິລະທາງຝັ່ງໄທໃຫ້ມາ 500 ບາດ ລວມກັນໄດ້ຢູ່ປະມານ 2 ລ້ານປາຍ 2 ລ້ານ 4 ປາຍນີ້ແຫຼະ. ແຕ່ວ່າເຮົາກະຊື້ໄປທັງໝົດແມ່ນ 2,525,000 ກີບ ຫຼືວ່າເກີນງົບໄປໜ້ອຍໜຶ່ງ. ງົບສ່ວນນີ້ກະຖືວ່າພໍດີໝົດເນາະ. ຂອບຄຸນ ຂອບຄຸນຫຼາຍໆ ແລ້ວກະຂໍໃຫ້ສະປອນເຊີ ແລ້ວກະພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມຊ່ອງທິບ Channel ຕະຫຼອດມາ ໃຫ້ມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ເງິນໄຫຼນອງທອງໄຫຼມາ ການກຸ້ງເຮືອງເດີພີ່ນ້ອງ. ເຮັດການງານໃດກະຂໍໃຫ້ສຳເລັດລຸລ່ວງດ້ວຍດີ ສາທຸ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈຢາກຮ່ວມກິດຈະກຳ ຫຼືວ່າຢາກຮ່ວມເຮັດບຸນນຳຊ່ອງເຮົາ ກໍສາມາດຕິດຕໍ່ມາໄດ້ ເພຈທິບສາວລາວ ທິບ Channel. ເຈີກັນໃໝ່ໃນຄລິບໜ້າພີ່ນ້ອງ. ສະບາຍດີ.